ລາວໄປຢືມເຂົ້ານຳເຂົາ. ຈັກນີ້ ເອົາໝາກມ່ວງສອງ ເອົານຳໃຜລະ. ເອົາ ກໍຊິໄປທາງຫຼິ້ນ ໄປຫຼິ້ນເຮືອນສາວຈອກດຽວນີ້ເນາະ. ຢູ່ບໍ່ສາວຈອກ? ຢູ່. ຂ້ອຍເຫັນລາວໄປເສຍຫຍ້າຢາງຢູ່ພຸ້ນ ບ້ານຕູມພຸ້ນ. ຢູ່ ແມ່ລາວຫັ້ນນະ. ແມ່ ຂ້ອຍເຫັນລາວຍ່າງສວນທາງກັນກັບຂ້ອຍ ຂ້ອຍຂີ່ລົດມາລາວໄປ ຫຼາຍຄົນໄດ໋. ອັນນັ້ນແມ່ລາວນະ ສາວຈອກໄປໃສໄດ້ ແມ່ລາວກັບພໍ່ລາວສອງຄົນໄປເສຍຫຍ້າຢາງ. ອັນນັ້ນ ຄັນວ່າຊຸດກ່ອນ ຄັນວ່າໄປແລ້ວໄປຖາມ ອັນໄປຖາມຊື້ເຂົ້າໂລມາແຕ່ເສຍ ມາຫຼິ້ນນຳເພິ່ນ. ໂດຍ ເປັນໃດ ເລີ່ມໄຄແດ່ແລ້ວບໍ່ແມ່ຕູ້? ໄຄແດ່ລູກ. ອໍ ໂດຍ ພໍ່ຕູ້ລຳພອນເພິ່ນ ຂ້ອຍເຫັນຢູ່ເຊົ້ານີ້ ເຫັນເພິ່ນໄປເສຍຫຍ້າຢາງ ແມ່ນບໍ່? ແມ່ນບັກເອ. ເຂົາຈ້າງມື້ເທົ່າໃດນະ? ມື້ວັນລະແສນບໍ່ນະ? ວັນລະແສນ. ວັນລະແສນ. ອໍ ວັນລະແສນ. ພໍໄດ້ອັນນັ້ນເນາະ ຂ້ອຍເຫັນໄປຫຼາຍຄົນນະ ເປັນ 10 ຄົນພຸ້ນ ຍ່າງນຳທາງດຳໄປ. ໄກກໍໄປເນາະ ພາກບັດເດື່ອພຸ້ນບໍ່? ພາກບັດເດື່ອພຸ້ນແຫຼະ. ອໍ ແຕ່ໄກແຮງກໍໄປ ຍ່າງໄປເນາະ. ວ່າຊື່ນີ້ນະ ຈື່ ອ້າຍຈ້ອຍ ອ້າຍສົມປະດິດນີ້ ຈື່ ຈື່ໄດ້ຢູ່ເນາະ. ໂດຍ. ແລ້ວບັດນີ້ບໍ່ໄດ້ມີງົບຊື້ໃຫ້ສາວແຕງອ່ອນ ສາວແຕງອ່ອນເດີ ເຈົ້າຢ່າຟ້າວເສຍໃຈເດີ. ບໍ່ແລ້ວ ໄປຊິເສຍໃຈ ເພາະວ່າມື້ນີ້ນະ ຊື້ໃຫ້ແມ່ຕູ້ແພງພັນ ແລ້ວກໍແມ່ຕູ້ທາ ແມ່ຕູ້ສໍ ຂ້ອຍຊື້ມາສາມກະສອບ. ໂດຍ ພີ່ນ້ອງ ເປີດພາບຂຶ້ນກໍໄດ້ ເອົາເຂົ້າມາແຈກໃຫ້ຄົນທຸກຍາກ ພີ່ນ້ອງເອີຍ. ກໍພໍດີວ່າຮັບໜ້າທີ່ເປັນສະພານບຸນໃຫ້ທາງດ້ານອ້າຍສົມປະດິດ ພີ່ນ້ອງເອີຍ ຫຼືວ່າອ້າຍຈ້ອຍກໍໄດ້ ຮຽກເພິ່ນ ເອີ້ນເພິ່ນນະ ເພິ່ນຢູ່ SA ພຸ້ນລະ ພີ່ນ້ອງເອີຍ. ຊື້ສາມກະສອບເລີຍ ບັກໃຫຍ່ ສາມກະສອບນີ້ກໍ ສອບລະ 750,000 ເຂົ້າຂຶ້ນຂະໜາດຍາມນາ. ໂອ້ໂຕ ພີ່ນ້ອງເອີຍ ພໍດີເບິດຢູ່ 2,250,000 ຊື້ສາມສອບນີ້. ພີ່ນ້ອງເອີຍ ມາຢ້ຽມແມ່ຕູ້ສໍກ່ອນ ອັນດັບແລກ ແລ້ວກໍແມ່ຕູ້ແພງພັນ ເຮືອນຫຼັງນັ້ນ ເພິ່ນເຮັດຫຍັງຢູ່ ແມ່ຕູ້ສໍກໍໄດ້. ເອົາ ສະບາຍດີແມ່ຕູ້ສໍ. ໂອ້ ສະບາຍດີ. ເຮັດຫຍັງເນາະນີ້? ໂອ້ຍ ມາແຕ່ນຳຫາຫຼານ. ຢູ່ເຮືອນກັບໃຜ? ຢູ່ຄົນດຽວ. ໂອ້. ຫຼານຄົນນີ້ໄປພໍຫຼານແຫຼະ. ຫຼານນ້ອຍສອງຄົນນັ້ນເດ້ ໄປໃສ? ໄປແຕ່ຄືນນີ້ພຸ້ນ. ອໍ ມາແຕ່ຊອກຫຼານບໍ່ເຫັນ. ເຮືອນຄົວເຈົ້າບໍ່ນີ້? ຮະ? ເຮືອນຄົວບໍ່ທາງນີ້? ແມ່ນແຫຼະ ເຮືອນຄົວ. ໂອ້ ແສງໂຊລາເຊວຄືນ້ອຍແຮງແທ້ນີ້. ແຕ່ເຈົ້າໃຊ້ໄຟຟ້າແສງໂຊລາເຊວນີ້ບໍ່? ໂດຍ ໂດຍ. ໄຟຟ້າລະບໍ່ມີບໍ່? ບໍ່ມີ. ບໍ່ໄດ້ເຂົ້າ. ໂອ້ ຫັກເສົາໄຟຢູ່ກາງເຮືອນ. ເຂົ້າບໍ່ໄດ້ຕັດໃຕ້ໄຟ. ໂຕ ໂພດແມ່ຕູ້ສໍດອກອັນນີ້. ສ້າງເປັນ. ຫຼານກໍໄປ ຫຼານຢູ່ນຳ. ເປັນໃດ ເຈົ້າ ຄືວ່າອັນນັ້ນບໍ່? ຮະ? ໄປຂໍເຂົ້າບໍ່? ຂໍ. ຮະ? ຂໍແລ້ວ ຂໍຢູ່ເຮືອນນັ້ນສາມຖ້ວຍ ບໍ່ຂໍມັນບໍ່ມີເງິນຊື້ນີ້ໃດ. ບໍ່ໃຫ້ລູກຫຼານໄປຂໍ. ໂອ້ຍ ລູກຫຼານກໍຄືວ່າຈະຖ່າຍ ດຽວນີ້ກໍຍັງປົບລໍເຕີປົບເລີນປານນັ້ນລະ ຢູ່ລ້ຽງຫຍ້າໄດ້. ຫຼານອາຍຸຈັກປີແລ້ວ ຜູ້ໃຫຍ່ນະ? ຜູ້ໃຫຍ່ມັນ 16 ແລ້ວ. ຜູ້ຍິງຫັ້ນໃດ? ເອີ. ຜູ້ຊາຍເດ້? ຜູ້ຊາຍ 12 13 ບໍ່ເຫັນບັກນັ້ນ ໄປແຕ່ຄືນນີ້ພຸ້ນ. ໂອ້ ເມື່ອຍເລາະຫາແລ້ວບໍ່ເຫັນ. ມາ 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 ມາຫາມຊ່ອຍຂ້ອຍແດ່ຊະ ມາຫາມເຂົ້າລົງ ຊິເອົາໃຫ້ສອບໜຶ່ງນີ້. ບໍ່ເອົາບໍ່? ຫາມໄດ້ບໍ່? ຫາມໄດ້ແລ້ວ ຂ້ອຍບັດເຈັບແຂນ. ນີ້ ເອົາຈັງຫວະນີ້ເດ້. ຂ້ອຍຫາມບໍ່ໄດ້ໄດ໋ຂ້ອຍ. ແນ່ ຂ້ອຍຊິຫາມຊຸດໜຶ່ງ ຂ້ອຍວ່າຊິໃຫ້ຫຼານເຈົ້າຫາມ ພັດແລ່ນໄປລະ. ເຈັບແອວຕີນກໍບໍ່ໄດ້ຄື. ຂ້ອຍບັດເຈັບແຂນຂ້າງໜຶ່ງ ຂ້າງດຽວ ຂ້ອຍໃຊ້ແຂນໄດ້ ຂ້າງຂາຂ້ອຍແຂນບໍ່ທັນຕໍ່ກັນ ຂ້ອຍເຮັດແຮງຍັງບໍ່ໄດ້. ໄປຊື້ກໍໃຫ້ເຂົາຍໍຂຶ້ນໃຫ້. ອັນນີ້ ຄວາມຊ່ວຍຂອງຂ້ອຍນະ ຕີນລົດກໍແຕກ. ປ່ຽນໃໝ່ຢາງໜາມເລີຍບາດນີ້. ເບິດອັນ 400,000 ປ່ຽນຢາງນອກຢາງໃນນີ້ກໍໄດ້. ແປງເຊົ້ານີ້ ແລ້ວພັດຕີນແຕກຊ້ຳ ຂີ່ມາ ໂອ້ ຊວຍຄັກວ່າ. ພໍດີລວມທັງເຂົ້າທັງຕີນນີ້ກໍເບິດຢູ່ 2,650,000. ໂອ້ ເນາະ ຊວຍກໍຊວຍແທ້ໆ. ບໍ່ໄຫ້ກໍນ້ຳຕາຍ້ອຍແລ້ວຂ້ອຍ. ບໍ່ໄຫ້ກໍນ້ຳຕາຍ້ອຍ ແລ້ວລ້ຽງຫຼານ ພັດຫຼານບໍ່ຟັງຄວາມ ຫາຂໍເຂົ້າມາສູ່ຂະເຈົ້າກິນ. ຄົນບໍ່ມີລູກກໍໃຊ້ເອົາຫຼານມາລ້ຽງ. ບໍ່ໄດ້ມີບຸນຫຍັງເລີຍເນາະ. ໂອ້ຍ ຕູ້ສໍກໍໄດ້. ເອົາອັນນີ້ກ່ອນເຂົ້າໄປ. ມາ ໃສ່ໄດ້ບໍ່? ໂອ້ ເຈົ້າຊິກິນໄດ້ເຫິງເຕີບຢູ່ບາດນີ້. ເຈົ້າຊື້ ເຈົ້າວ່າຊອບເທົ່າໃດນີ້? ກໍບໍ່ຈັກແນວຊື້ ມັນບໍ່ມີເງິນ. 750,000 ພຸ້ນເດ້. ດຽວນີ້ໄດ໋. ຊອບໜຶ່ງ. ໂອ້ ຂ້ອຍລະງຶດຢູ່ ຂ້ອຍຊື້ຫວ່າງໜຶ່ງຫັ້ນຍັງອັນ 650,000 700,000 ໜຶ່ງ. ເຂົ້າໂຮງສີບໍ່ນີ້? ເຂົ້າໂຮງສີ ອ່ອນຄັກໄດ໋. ດຽວວ່າເຂົ້າອັດຕາຊັ້ນເນາະ. ສາທຸ. ໄປໆ ຫິ້ວເຂົ້າ ແມ່ຕູ້ສໍ. ເຈັບແອວ. ເຈົ້າຍູ້ໄດ້ບໍ່? ເບິ່ງຂ້ອຍຊິຍູ້ນີ້ ຂ້ອຍຍໍໃສ່ເບິ່ງ ຂ້ອຍຍູ້ໃຫ້ເນາະ. ໂອ້ໂຫ ແລ້ວຫຼານມາໃຫ້ຫຼານເຈົ້າຍໍເຂົ້າເດີ. ຍໍເຂົ້າໃນໄວ້ເດີ. ຫຼານກະ ເພິ່ນກະຊິໄປຢູ່ນຳແຫຼະ ຫຼານກະໄດ້ ເພິ່ນຊິໄປຢູ່ນຳແມ່ເພິ່ນ. ເພິ່ນຊິໄປຢູ່ນຳແມ່ເພິ່ນ. ຜູ້ດຽວນີ້. ໄດ້ເຂົ້າສອບໜຶ່ງໃຫ້ແມ່ຕູ້ສອບ ພີ່ນ້ອງ. ເຮົາກໍຫຼາຍວຽກຫຼາຍງານຕອນນີ້ນະ. ເອົາ ແມ່ຕູ້ສໍ ໃຫ້ພອນເພິ່ນແດ່ ເຈົ້າກໍໄດ້ ທີ່ເພິ່ນໃຈບຸນ. ສາ ອ້າຍ ຖືຊື່ວ່າອ້າຍສົມປະດິດ. ສາທຸ ອ້າຍສົມປະດິດເອີຍ ຂອງທານເຈົ້ານີ້ ທານໄປບໍ່ໄດ້ຈົມເດີ ໃຫ້ເຈົ້າຕັ້ງຕໍ່ໜ້າໃນພານນັ້ນບ່ອນເຢັນເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ. ຂໍໃຫ້ເຈົ້າໃນຮັ່ງມີຕະຫຼອດໄປເດີ ເຖົ້າຫຍັງ? ສົມປະດິດ ອ້າຍຈ້ອຍກໍໄດ້ ເອີ້ນລາວ. ອ້າຍຈ້ອຍ ເວົ້າອ້າຍຈ້ອຍ ເວົ້າອ້າຍຈ້ອຍ. ລາວຢູ່ SA ຢູ່ຕ່າງປະເທດ. ໂອ້ ໄດ້ຍິນຊື່ນີ້ກະເນາະ ຂະໜາດເລີຍ ຢູ່ຕ່າງປະເທດພຸ້ນວ່ານີ້. ນັ້ນລະ ຂ້ອຍຊິໄປໃຫ້ແມ່ຕູ້ແພງພັນ. ສາທຸ ໃຫ້ໝັ້ນໃຫ້ຍືນເດີ ອ້າຍຈ້ອຍເອີຍ ໃຫ້ເຈົ້າໂຊກໃຫ້ເຈົ້າໝານ ໃຫ້ເຈົ້າເຮັງ ໃຫ້ເຈົ້າລ່ຳເຈົ້າລວຍ ແຕ່ນີ້ຕໍ່ໄປ ໃຫ້ຮັ່ງໃຫ້ມີກວ່ານີ້ ຈຶ່ງພໍຊິໄດ້ມາຊ່ວຍເຫຼືອ ອັນແມ່ຕູ້ສໍນີ້ ທຸກແທ້ໆ. ໂດຍ ລູກກໍບໍ່ມີ ອາໄສຫຼານ ຫຼານກໍຈັກໄປທາງໃດທາງໃດ. ໃຫ້ພອນເພິ່ນແລ້ວກໍໂອເຄ ເພາະວ່າທາງຂ້ອຍກໍຊິເອົາເຂົ້າໄປໃຫ້ແມ່ຕູ້ວຽງພັນອີກສອບໜຶ່ງ. ສາທຸ ຢູ່ດີມີແຮງເດີແມ່ຕູ້ສໍເດີ. ເອົາ ສາວແຕງອ່ອນໄປທາງໃດອັນນີ້? ຮະ? ບໍ່ໄດ້ໄປໃສ. ຊິຍ່າງໄປໃສຊະ? ຍ່າງມາຫາຫຼິ້ນ. ມາຫຼິ້ນເຮືອນສາວຈອກບໍ່? ຮະ? ບໍ່ແຫຼະ. ຊິໄປເຮືອນໃຜຊັ້ນນະ? ຊິໄປໃສ? ໄປເຮືອນບ່ອນເຄີຍໄປຫຼິ້ນເນາະ. ຮະ? ບ່ອນເພິ່ນເຄີຍໄປຫຼິ້ນ. ນັ່ງໃກ້ແມ່ຕູ້ສໍດູ ຊິເບິ່ງນີ້ຄືກັນຢູ່ບໍ່? ມັນກໍບໍ່ຄືແລ້ວ ຜູ້ເຖົ້າຜູ້ໜຸ່ມ. ຫາຖາມລີ ໄປທາງໃດເດນີ້? ຫາຫຼິ້ນນີ້ແຫຼະ. ຂ້ອຍກໍຊື້ເຂົ້າມາໃຫ້ແມ່ຕູ້ສໍ. ໂດຍ. ເຈົ້າເດ ເຈົ້າເບິດເຂົ້າກິນບໍ່? ໂດຍ. ເຈົ້າວ່າ ຮະ? ເຂົ້າກິນ. ເຈົ້າຍັງວ່າມີແມ່ອາໄສຢູ່ ກໍພໍໄດ້ກິນນຳແມ່. ບັດນັ້ນແຫຼະແມ່ກໍ ເຂົ້າກິນກໍຍັງຊິເບິດລາວກໍ. ຮະ? ຈົກໃສ່ຫຍ້າ. ບໍ່ໄດ້ເຫັນເວົ້າລິເລົ່າ ເຈົ້າບໍ່ໄດ້ກິນເຂົ້າບໍ່? ແມ່ນ ມາເຂົ້າຖ້ວຍໜຶ່ງ ວານນີ້ພໍດີໃຫ້ລູກຫຼານກິນລາວກໍ. ຫຼານຫຼາຍເນາະ. ແມ່ນ ມາຫຼາຍໆ ເປັນຫຍັງມັນມີ ມາມັນບໍ່ມີເຂົ້າ ມີແຕ່ຖ້ວຍດຽວວານນີ້ ຕອນແລງວານນີ້ລາວກໍໄປຢືມເຂົ້ານຳເຂົາ. ຈັກນີ້ ເອົາໝາກມ່ວງສອງ ເອົານຳໃຜລະ. ຮະ ເຈົ້າຊິໄປທາງຫຼິ້ນ ໄປຫຼິ້ນເຮືອນສາວຈອກດຽວນີ້ເນາະ. ຢູ່ບໍ່ສາວຈອກ? ຢູ່. ຂ້ອຍເຫັນລາວໄປເສຍຫຍ້າຢາງຢູ່ພຸ້ນ ບ້ານຕູມພຸ້ນ. ຢູ່ ແມ່ລາວນະ. ແມ່ ຂ້ອຍເຫັນລາວຍ່າງສວນທາງກັນກັບຂ້ອຍ ຂ້ອຍຂີ່ລົດມາລາວໄປ ຫຼາຍຄົນເດ້. ອັນນັ້ນແມ່ລາວນະ ສາວຈອກໄປໃສໄດ້? ແມ່ລາວກັບພໍ່ລາວສອງຄົນໄປເສຍຫຍ້າຢາງ. ອັນ ຄັນວ່າຊຸດກ່ອນ ຄັນວ່າໄປແລ້ວໄປຖາມ ອັນໄປຖາມຊື້ເຂົ້າໂລມາແຕ່ເສຍເຂົ້າມານີ້ ຊື້ເຂົ້າໂລໃນໂຮງສີ ໄປພໍສາວຈອກລາວເວົ້າວ່າ ຂ້ອຍກໍຊິຊື້ຄືກັນ. ແດດແຮງ ສາວແຕງອ່ອນເດ້ ດຽວນີ້ ຄືວ່າ ຂ້ອຍຢືນຢູ່ແດດ ດຽວ ໂອເຄເດີ ຂ້ອຍເອົາເຂົ້າໄປອັນໃຫ້ແມ່ຕູ້ແພງພັນກັນ ມັນຮ້ອນແດດ ບໍ່ແມ່ນແນວອື່ນດອກພີ່ນ້ອງເອີຍ. ນີ້ພີ່ນ້ອງ ເຮົາເອົາສະເຫຼັ້ງບຸກມາເລີຍ. ນີ້ ລົງໄດ້ບໍ່ນໍບາດນີ້? ໂອ້ ຂ້ອຍເຈັບແຂນ. ອັນພໍ່ລຸງຫາແດ່ ມາຍໍເຂົ້າ ອັນໄປໃຫ້ແມ່ຕູ້ແພງພັນໃຫ້ແດ່ ຂ້ອຍເຈັບແຂນ ບໍ່ແມ່ນແນວອື່ນດອກ. ໄດ້ບໍ່? ຍໍເຂົ້າຮົ້ວນີ້. ໂດຍ ຂໍອະນຸຍາດເດີ. ບໍ່ນຸ່ງກໍໄດ້ ບໍ່ນຸ່ງກໍໄດ້ ບໍ່ເປັນຫຍັງ. ນີ້ເດ້ ເຈັບແຂນເຈັບ ອ່ອນ ຄືໂຈມໃຫ້ລາວນີ້. ໂອ້ຍ ພໍແຮງແລ້ວ. ສາວແຕງອ່ອນມານີ້ອີກແລ້ວບໍ່ດຽວນີ້? ຕົວໃດ? ຕົວໃດກໍໄດ້ ເຈົ້າເອົາຊອບໃດກໍໄດ້ ດຽວມັນທໍ່ກັນ. ຍໍແດ່ອ່ອນ ຍໍໃຫ້ແດ່ ສາວແຕງອ່ອນ. ຍໍຜູ້ດຽວກະ ເອົາໄດ້ ແອວເລີຍເນາະ ເອົາໄປເດີ. ໂດຍ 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 ຂ້ອຍບາດເຈັບແຂນພໍ່ລຸງເອີຍ ຢ່າວ່າຊັ້ນວ່າຊີ້ເດີ. ຂອງເຮົານີ້ເນາະ ຊ່ວຍກັນໄດ້ນະ ມີຫຍັງກໍໄດ້. ໂດຍ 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 ທາງນັ້ນບໍ່ ເຂົ້າເຮືອນລາວ ປະຕູພຸ້ນບໍ່? ປະຕູຕົວນັ້ນແຫຼະ. ໂອ້ ເຂົ້າຕົວນີ້. ໂອ້ ເບິ່ງສາຍ ນີ້ ສາຍໄຟບໍ່? ເຂົ້າກະແຄບແທ້ໃດ. ເປັນໃດແມ່ຕູ້ແພງພັນ ໄດ້ຂ່າວວ່າເພິ່ນນັ້ນໄປຂໍເຂົ້ານຳລຸງໝໍບໍ່ວານນີ້? ແມ່ນແຫຼະ. ໂດຍ ເອົາເປີດແມ່ນີ້ນະ. ສະບາຍດີແມ່ຕູ້. ສະບາຍດີ. ໂອ້ຍ ໄດ້ ຄືໄດ້ຂ່າວວ່າອັນ ບໍ່ສຳບາຍບໍ່? ໂດຍ. ເປັນຫຍັງ? ໄຂ້ເຈັບ ເປັນຂີ້ແມງແອະໃນທ້ອງ. ອໍ ແບບວ່າໄປບໍ່ໄດ້ຊຸມື້ນີ້. ໄປບໍ່ໄດ້ ພໍແລ້ວ. ແບບວ່າບໍ່ຄ່ອຍຫັນເນາະ ກິນເຂົ້າກິນນ້ຳກັບຫຍັງຊະ? ນີ້ຮະ ປາເຂົາໃຫ້. ອໍ ປາເຄັງ. ໂດຍ ໂດຍ ໂດຍ. ລູກໄມ້ລູກມັນກໍກິນບໍ່ໄດ້ແລ້ວ. ຂ້ອຍໄດ້ຍິນລຸງໝໍດອກເລົ່າເຊົ້ານີ້ ເພິ່ນວ່າມີພໍ່ຕູ້ລຳພອນຜົວເຈົ້ານະ ໄປຂໍເຂົ້າອັນ ຢ່າເອົາຂຶ້ນ ມັນຮ້ອນນະ ເບິ່ງ ຢ່າເອົາຂຶ້ນ ມັນຮ້ອນ. ແມ່ນ ເອົາ ສາວແຕງອ່ອນເຄີຍມາຫຼິ້ນຢູ່ບໍ່ ເຮືອນແມ່ຕູ້ພຽງພັນນີ້ກໍໄດ້? ເຄີຍ ມາຫຼິ້ນນຳເພິ່ນ. ໂດຍ ໂດຍ ເປັນໃດ ເລີ່ມໄຄແດ່ແລ້ວບໍ່ແມ່ຕູ້? ໄຄແດ່ລູກ. ອໍ ໂດຍ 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 ພໍ່ຕູ້ລຳພອນເພິ່ນ ຂ້ອຍເຫັນຢູ່ເຊົ້ານີ້ ເຫັນເພິ່ນໄປເສຍຫຍ້າຢາງ ແມ່ນບໍ່? ແມ່ນບັກເອ. ເຂົາຈ້າງມື້ເທົ່າໃດຫັ້ນນະ? ແມ່ນວັນລະແສນບໍ່ນະ? ວັນລະແສນ. ວັນລະແສນ. ອໍ ວັນລະແສນ. ພໍໄດ້ອັນນັ້ນເນາະ ຂ້ອຍເຫັນໄປຫຼາຍຄົນນະ ເປັນ 10 ຄົນພຸ້ນ ຍ່າງນຳທາງດຳໄປ. ໄກກໍໄປເນາະ ພາກບັດເດື່ອພຸ້ນບໍ່? ພາກບັດເດື່ອພຸ້ນແຫຼະ. ອໍ ແຕ່ໄກແຮງກໍໄປ ຍ່າງໄປເນາະ. ພໍໄດ້ເງິນໃຊ້ຈ່າຍ. ໂດຍ ໂດຍ. ເປັນຂີ້ແມງແອະວ່າ. ມື້ນີ້ນະ ຂ້ອຍຊື້ເຂົ້າມາໃຫ້ແມ່ຕູ້ເອີຍ 50 ກິໂລ. ລອບໜຶ່ງ 50 ກິໂລ 750,000. ບັດນີ້ ປ້າ ໂຕແພງແຮງ ເຂົ້າໂຮງສີເນາະ. ມັນເຂົ້າເກດອ່ອນນະລຸ້ນນີ້. ຂ້ອຍເຄີຍຊື້ຮ້ານນີ້ປະຈຳ ແລ້ວໄປຊື້ ມັນບັດແລ່ນຂຶ້ນ ແຕ່ເກົ່າ 700,000 ພໍດີ. ເພິ່ນນະຢູ່ຕ່າງປະເທດພຸ້ນລະ USA ແມ່ນ ອາເມລິກາ. ຊື່ວ່າອ້າຍສົມປາດິດ ອ້າຍຈ້ອຍກໍໄດ້ ເອີ້ນເພິ່ນນະ ເພາະວ່າຊື່ຫຼິ້ນເພິ່ນຊື່ຈ້ອຍ ຊື່ແທ້ລະອ້າຍສົມປາດິດ. ຊື່ເພິ່ນ. ແມ່ນ ເພິ່ນກໍເຄີຍ ໂອ້ ເຄີຍຕອກຝາເຮືອນໃຫ້ສາວແຕງອ່ອນບໍ່? ແລ້ວກໍຊື້ເຂົ້າໃຫ້ສາວແຕງອ່ອນຫຼາຍຄັ້ງແລ້ວໄດ໋. ຈື່ຢູ່ບໍ່ຊື່ນີ້ນະ? ຈື່. ອ້າຍຈ້ອຍ ອ້າຍສົມປະດິດນີ້. ຈື່. ຈື່ໄດ້ຢູ່ເນາະ. ໂດຍ. ແລ້ວບັດນີ້ບໍ່ໄດ້ມີງົບຊື້ໃຫ້ສາວແຕງອ່ອນ ສາວແຕງອ່ອນໃດ ເຈົ້າຈະພາວເສຍໃຈເດີ. ບໍ່ແລ້ວ ໄປຊິເສຍໃຈ. ເພາະວ່າມື້ນີ້ນະ ຊື້ໃຫ້ແມ່ຕູ້ແພງພັນ ແລ້ວກໍແມ່ຕູ້ທາ ແມ່ຕູ້ຊໍ ຂ້ອຍຊື້ມາສາມກະສອບ. ໂດຍ. ຜູ້ທີ່ອຶດເຂົ້າ ທີ່ວ່າທຸກຍາກ ທີ່ເຖົ້າແຮງແລ້ວກໍບໍ່ມີທາງໄປຫາ. ເອົ້າ ຢາກໃຫ້ແມ່ຕູ້ແພງພັນນະ ໃຫ້ຄຳອວຍພອນໃຫ້ອ້າຍສົມປະດິດເພິ່ນນະ ຈະເລີນຮຸ່ງເຮືອງຂຶ້ນແດ່. ຢູ່ດີມີແຮງເດີລູກເອີຍ ໃຫ້ໝັ້ນໃຫ້ຍືນເດີ ໃຫ້ລ່ຳໃຫ້ລວຍລູກເອີຍ. ເຈົ້າເວົ້າດັງບໍ່ໄດ້ລະບໍ່ ຄູ່ມື້ນີ້ແມ່ເຖົ້າ? ເອົາ ເອົາເລີຍ ສະໃຫ້ພອນເພິ່ນເລີຍ. ເອົາ ໃຫ້ຢູ່ດີມີແຮງລູກເອີຍ ໃຫ້ໝັ້ນໃຫ້ຍືນ ໃຫ້ລ່ຳໃຫ້ລວຍເດີລູກເອີຍ. ຫຼານເອີຍກໍໄດ້ ເພາະວ່າລາວຍັງໜຸ່ມໆໜຶ່ງ. ບໍ່ ແມ່ນ. ຫຼານເນາະ. ອ້າຍສົມປະດິດ ຂ້ອຍເອີ້ນລາວນະ. ໂອ້ຍ. ແລ້ວລະບໍ່ດຽວນີ້? ເອົາສ່ຳນັ້ນບໍ່? ມັນເວົ້າບໍ່ຢາກເປັນ ເວົ້າບໍ່ຢາກເປັນປານໃດ. ເວົ້າບໍ່ຢາກອອກ ຂ້ອຍຟັງນີ້ ເພາະວ່າເຈົ້າບໍ່ຫັນ ເຈົ້າເມື່ອຍແຮງຫຼາຍ. ເຈົ້າກໍນັ່ງໄດ້ຢູ່ເນາະ? ນັ່ງໄດ້. ຄັນຊັ້ນຂ້ອຍບໍ່ລົບກວນແລ້ວຊະ ເວລາເຈົ້າກໍພັກຜ່ອນເດີແມ່ເຖົ້າເດີ. ໂດຍ. ແລ້ວມື້ໜ້າຂ້ອຍຊິມາຢ້ຽມໃໝ່. ຈັ່ງໃດກໍສູ້ແຂງແຮງເດີ. ພໍ່ຕູ້ລຳພອນກໍໄປເສຍຫຍ້າ ພໍໄດ້ເງິນມາຊື້ເຂົ້າກະປ໋ອງມາເນາະ. ໂດຍ. ອໍ ໂຕ ພໍ່ຕູ້ກໍເຖົ້າພໍແຮງແລ້ວ. ເຖົ້າອາບບືນ ມີຜູ້ໄປ ມີຜູ້ໄປ. ແລ້ວໃຜສະຍໍເຂົ້າໃຫ້ນີ້? ລູກຊາຍເພິ່ນແຫຼະ. ລູກຊາຍ. ລູກຊາຍ. ອໍ ລູກຊາຍເພິ່ນເອງ. ແຕ່ວ່າລາວກໍອຶດເຂົ້າຄືກັນບໍ່? ອຶດຄືກັນ. ລາວບໍ່ມີນາຄືກັນນະ. ບໍ່ໄດ້ເຮັດນາບໍ່? ບໍ່ມີນາເນາະ. ອໍ ເວົ້າງ່າຍໆ ໃຜກໍ ລາວກໍຫາກິນຄື ເວົ້າຂໍອະນຸຍາດນຳເນາະ ກຸ້ມໃຜກຸ້ມມັນເນາະ. ໂດຍ. ລາວກໍຄອບຄົວ ບໍ່ໄດ້ມີນາຫາເງິນຊື້ເຂົ້າຄືກັນ. ອໍ ເຈົ້າ ພໍ່ຕູ້ລຳພອນມາລະ ໃຫ້ລາວເອົາປົກໄວ້ ຢ້ານໄກ່ເຈາະເດີ. ໂດຍ. ໄວ້ໝ້າກິນສອງເຖົ້າເຖາະເຈົ້າ. ຊີວິດຕ້ອງສູ້ເນາະ. ເອົ້າ ຄັນຊັ້ນກະ ລູກຊິໄປກ່ອນເດີ ຂ້ອຍຊິເອົາເຂົ້າສອບນັ້ນໄປໃຫ້ແມ່ຕູ້ທາກ່ອນ. ໂດຍ. ເພາະວ່າຂ້ອຍຊິຖ່າຍເປັນຄລິບດຽວລະ ໃຫ້ແມ່ຕູ້ຊໍ ແມ່ຕູ້ແພງພັນ ແມ່ຕູ້ທາ ສາມທ່ານ ໃນຄັ້ງນີ້ກໍໄດ້ເດີ. ໂດຍ. ຢູ່ດີມີແຮງ ຫາຍໄວເດີແມ່ເຖົ້າເດີ. ສະບາຍດີ. ພີ່ນ້ອງເອີຍ ເດ້ສາວແຕງອ່ອນເພິ່ນກໍໄດ້ ໃສເຮືອນສາວຈອກນະ? ພຸ້ນແຫຼະເຮືອນສາວຈອກ ຫຼັງສີຂາວນີ້ບໍ່? ແມ່ນແຫຼະ. ສາວແຕງອ່ອນເພິ່ນກໍໄປຫຼິ້ນປະຈຳ ພີ່ນ້ອງເອີຍ. ໄປ ເຮົາກໍໄດ້ ພີ່ນ້ອງເອີຍ. ຂອບໃຈຫຼາຍໆເດີ. ໂດຍ ບໍ່ເປັນຫຍັງ. ໂດຍ ໂດຍ ໂດຍ. ໂອ້ ສານແຫຂາຍບໍ່ນີ້? ບໍ່ເລີຍ ສານເອົາໄວ້ໃຊ້ນີ້ແຫຼະ. ໂດຍ ໂດຍ. ໂອ້ ພໍ່ລະເປັນລູກຂອງແມ່ຕູ້ແພງພັນເນາະ. ແມ່ນ ເປັນລູກເພິ່ນ. ແຕ່ວ່າຂ້ອຍເຂົ້າມາແຕ່ເກົ່າຄືບໍ່ເຫັນ. ຂ້ອຍໄປທຳງານຮັບຈ້າງນີ້ແຫຼະ ບໍ່ມີ ທຸກຍາກຄືກັນ. ອໍ ໂດຍ ໂດຍ. ມີໄຮ່ມີນາໄດ໋ ຫາເງິນຊື້ເຂົ້າກິນ. ມາຢູ່ບ້ານແລ້ວກໍບໍ່ໄດ້ເຮັດງານຫຍັງເລີຍນີ້ເນາະ. ແມ່ນ ມີແຕ່ລໍແຕ່ຊິເຮັດນານີ້ນະ. ປີນີ້ໄດ໋ ເຮັດນາຄົນອື່ນ. ໂອ້ ໄປຫາເຮັດນາເຂົາ ແລ້ວແບ່ງເຂົ້າໃຫ້ເຂົາ. ແມ່ນ ແມ່ນ. ໂອ້ ບໍ່ມີໄຮ່ມີນາແຕ່ຂ້ອຍຫັ້ນ. ໂດຍ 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 ໂດຍ. ລະບາຍເອົາ ສູ້ໄປເນາະ. ສູ້ໄປນີ້ແຫຼະ ເຮັດແນວໃດເຮົາບໍ່ມີເນາະ. ໂດຍ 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 ໂດຍ. ເຮືອນຄົວພີ່ນ້ອງເອີຍ ນີ້ ພໍ່ແມ່ເຖົ້າແລ້ວກໍບໍ່ມີເຂົ້າໃຫ້ເພິ່ນກິນເນາະ. ຟັງເບິ່ງປີຊິມານີ້ ຄັນໄດ້ເຂົ້າ ພໍຊິໄດ້ແບ່ງລາວກິນຢູ່ດອກເນາະ ເຮັດນາກໍໄດ້. ໂດຍ ໂດຍ. ຫາຈັ່ງໃດກໍສູ້ເດີພໍ່ເດີ. ໂດຍ ໂດຍ. ເພາະວ່າແຕ່ເກົ່າຂ້ອຍມາບໍ່ເຄີຍເຫັນຊິດອກ ເຫັນເຮືອນປິດໄວ້. ຈ້າງທຳງານ ຈ້າງຫຍັງໄປຊັ້ນແຫຼະ. ກິນຢາຢູ່ບໍ່ ອັນທາງແມ່ຕູ້ແພງພັນນະເພິ່ນນະ? ເພິ່ນກໍກິນຢູ່ ກິນແລ້ວກໍສັກແດ່ ເພິ່ນກໍໄດ້. ໂອ້ ແດ່ ກິນແດ່. ຫຼາຍອັນຫຼາຍແນວເນາະ. ແມ່ນແຫຼະ. ໂດຍ ໂດຍ ໂດຍ. ຄວາມມັນບໍ່ມີ ໂອ້ຍ ບໍ່ໄຫວ ໄປນາກະກໍບໍ່ມີນຳໝູ່ຕົວຂ້ອຍ. ໂດຍ ໂດຍ ໂດຍ. ຄືບ້ານເມືອງເຫັນຫັ້ນແຫຼະ. ລຳບາກເນາະ ລຳບາກອີ່ຫຼີເດ້ ບໍ່ມີຫຍັງຈັກແນວ. ເບິ່ງດິນເຮືອນຢູ່ກໍຫອມໆໜຶ່ງຈົນເຈາະ. ຈຳຮົ້ວນີ້ບໍ່? ຈຳນີ້ແຫຼະລູກ. ບໍ່ແມ່ນວ່າຈຳຮົ້ວ ຂອງເຂົາແຫຼະນັ້ນກໍໄດ້ ຈຳເສົາເນາະ. ແມ່ນແຫຼະ ເສົາຈານນັ້ນແຫຼະ ເສົາຈານນັ້ນນີ້ລູກ ຫັ້ນນີ້ເດ້ ເສົາຈານມີໂທລະທັດອັນນັ້ນແຫຼະ. ອໍ ໂດຍ ມານີ້ກໍຂອງແມ່ລະໝົດແຫຼະ ຊິມີຫຍັງ ໃຜຈະຢູ່ລ້ຽງພໍ່ລ້ຽງແມ່? ກໍບໍ່ມີໃຜລ້ຽງ ກໍຄອຍເບິ່ງນຳກັນນີ້ແຫຼະ. ກໍເບິ່ງ ເບິ່ງ ເບິ່ງໄປ ມີຫຍັງກໍແບ່ງກັນກິນ ແນວນີ້ແຫຼະເນາະ. ແບ່ງກັນກິນ ມີຫຍັງກໍໄດ້. ໂດຍ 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 ໂດຍ. ເຮືອນຊານກໍແບບນີ້ແຫຼະ. ບໍ່ມີໃດ ໂທ້ ທຳງານຫຼາຍຜ່າຫຼາຍປີກໍແບບນີ້ແຫຼະ ພໍໄດ້ ພາກັນກິນເຂົ້າກັບຫຍັງມື້ນີ້? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂອ້ ຄັກລະ ຕົ້ມໜໍ່ໄມ້ ຫາແຈ່ວປູແຈ່ວປາ. ອັນນັ້ນມັນເຂົ້າໄກ່ ໄກ່ແຊ່ໄວ້ ໄກ່ ເຂົ້າເຢັນແຕ່ເຫິງແລ້ວມັນປູດແລ້ວກໍເລີຍແຊ່ໄກ່. ໂດຍ ໂດຍ ເອົ້າ ຄັນຊັ້ນຢູ່ດີມີແຮງເດີພໍ່ ຂ້ອຍໄປກ່ອນ. ໂດຍ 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 ໂດຍ. ພີ່ນ້ອງເອີຍ ມາເຂດນີ້ກໍ ໂອ້ ອັນຕະລາຍອີ່ຫຼີ ແບບວ່າໃຜກະກຸ້ມປາກໃຜປາກລາວ ພີ່ນ້ອງເອີຍ. ສະນັ້ນແມ່ຕູ້ຊໍກໍໜັກໜ່ວງພໍສົມຄວນເນາະ. ສາວແຕງອ່ອນເພິ່ນກະ ໂອ້ ໄປເລ່ລ່ອນໄປຫຼິ້ນ ຈັກບໍ່ເຂົ້າໃຈລາວຄືກັນ ຂ້ອຍກໍໄດ້ ໝູ່ໄປເສຍຫຍ້າ ລາວຄືບໍ່ໄປນຳ ຂ້ອຍງົງຢູ່. ເຫັນໝູ່ໄດ້ເຂົ້າ ກໍຢາກໄດ້ເຂົ້າຄືກັນ ລາວກໍໄດ້ ໄປລ້ຽງນ້ອງອ້ອຍ. ລຳບາກໃຈຢູ່ຕອນນີ້ເນາະ ລາວກໍໄປຫຼິ້ນເຮືອນແຖວເຈົ້າ ກໍໄດ້ເຫັນລາວຍ່າງມາແຕ່ເຮືອນລາວ ລາວມຸ່ງໜ້າມາ ພໍດີເຮົາກຳລັງເອົາເຂົ້ານະ ໃຫ້ແມ່ຕູ້ຊໍກັບແມ່ຕູ້ເພັງພັນຢູ່ ລາວກໍເລີຍແວ່ມາເບິ່ງເລີຍເນາະພີ່ນ້ອງ. ໂອເຄພີ່ນ້ອງເອີຍ ຄລິບນີ້ກໍໄດ້ຊິໄດ້ຈົບຄລິບລົງພຽງສ່ຳນີ້ແຫຼະເນາະພີ່ນ້ອງ. ຖ້າເກີດວ່າ FC ຜູ້ຫຼັກຜູ້ໃຫຍ່ຜູ້ໃຈບຸນເນາະ ຢາກຊ່ອຍເຫຼືອທ່ານໃດ ຫຼືວ່າຢາກໃຫ້ບ່າວບອດເປັນສະພານບຸນໄປຫາໃຜ ບ່າວບອດກໍຍິນດີເດີພີ່ນ້ອງເນາະ. ແລ່ນແຕ່ລະມື້ບ່າວບອດກໍໄປຊ່ອຍເຫຼືອຜູ້ຄົນແບບນີ້ລະພີ່ນ້ອງເອີຍ. ຖ້າເພິ່ນໃຫ້ໄປຊ່ອຍໃຜເຮົາກໍໄປ ກໍຄືອ້າຍສົມປະດິດນີ້ ເພິ່ນໃຫ້ມາຊ່ອຍແມ່ຕູ້ເພັງພັນກັບແມ່ຕູ້ທາ ເຮົາກໍມາຊ່ອຍເພິ່ນພີ່ນ້ອງເອີຍ. ຈັ່ງໃດກໍຂໍຂອບບຸນຂອບຄຸນທາງອ້າຍສົມປະດິດ ຂອບມຸກຂອບໃຈຫຼາຍໆເດີ ທີ່ເພິ່ນໃຫ້ເປັນສະພານບຸນ ແລ້ວກໍໄວ້ວາງໃຈມອບໜ້າທີ່ນີ້ມາໃຫ້ບ່າວບອດເນາະ. ເພິ່ນກໍຫຼາຍຄັ້ງແລ້ວພີ່ນ້ອງເອີຍ ກໍຂໍຂອບມຸກຂອບໃຈເພິ່ນຫຼາຍໆເດີພີ່ນ້ອງ. ຂໍໃຫ້ອ້າຍສົມປະດິດຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີອ້າຍເດີ. ຂໍໃຫ້ອ້າຍສຸກກາຍສະບາຍໃຈ ລ່ຳລວຍຍິ່ງໆຂຶ້ນເດີອ້າຍ. ໂອເຄພີ່ນ້ອງເອີຍ ຈົບຄລິບກ່ອນ ບ່າວບອດກະໃຫ້ຄຳອວຍພອນບໍ່ເກັ່ງປານໃດພີ່ນ້ອງເອີຍ. ລາເລັ່ງກັບຄູ່ໃຈນີ້ແຫຼະພີ່ນ້ອງເອີຍ. ນັ້ນເດ້ ໂອເຄພີ່ນ້ອງເອີຍ ຊອບນີ້ຊິໄປໃຫ້ແມ່ຕູ້ທາພີ່ນ້ອງເອີຍ.